ອ້າວ ມື້ນີ້ເຮົາກໍຈະໄປເຮັດຮັງອ້ອຍບ່ອນໃໝ່ອີກ ນີ້ເຮົາກໍຊິໄປເບິ່ງອັນໂຕເກົ່າຫັ້ນ ຕອນເຮົາເຮັດສຸດແລ້ວຫັ້ນ. ອັນນີ້ກໍມາຂຸດມັນພີ່ນ້ອງເອີຍ. ມັນຝາແຝດ ນີ້ ປາ ມັນໜ່ວຍບັກໃຫຍ່ພີ່ນ້ອງເອີຍ. ຄູ່ເດີນທາງ ມີແຕ່ສອງຄົນເຮົານີ້. ເມື່ອຍ. ນີ້ກໍບ່າວແພງ ບ່າວແພງຂຸດມັນພີ່ນ້ອງເອີຍ. ຊິໄປເບິ່ງວ່າໂຕເຮົາເຮັດສຸດແລ້ວຫັ້ນ ມັນຊິກິນຢູ່ຫຼືບໍ່ກິນ. ຄັນມັນກິນ ເຮົາຈະເອົານີ້ໄປທຽນ ແລ້ວກໍຊິໄປຍິງພ້ອມເລີຍມື້ນີ້ ຄັນວ່າມັນກິນ. ຄັນວ່າບໍ່ກິນກໍຄ່ອຍວ່າກັນໃໝ່. ຕິດຕາມເບິ່ງນຳກັນພີ່ນ້ອງ ວ່າມັນຊິກິນຢູ່ບໍ່ ໜູກໍໄດ້. ຈັກໜູຈັກຮອກກໍບໍ່ຮູ້ນຳ ຕອນນີ້ຍັງຊິຂຸດມັນໄປເບິ່ງກ່ອນ. ເອົາ ເຮັດແທ້ເຮັດວ່າ ເອົາມີດຂີ້ຮ້າຍຫັ້ນແມ ສັດ ມີດຂ້ອຍມີດຂອງແທ້ເດ້. ນ້ອງເຄີຍເຫັນບໍ່ ມັນຕົ້ນຝາແຝດ? ໂອ້ ໜ່ວຍບັກໃຫຍ່ເບິ່ມເລີຍ. ວ້າວ ມັນຕິດກັນຕິ ອັນໂຕມື້ກີ້ນີ້ນະ ໂຕຕໍ່ ຝາແຝດ. ບັກໃຫຍ່ຝາຍ ໄດ້ຢູ່ຮອດ 2 ໂລ ສະເພາະໜ່ວຍດຽວນີ້. ເປັນມັນຕົ້ນທີ່ເຂົາເຈົ້າຖິ້ມແຫຼະພີ່ນ້ອງ. ນີ້ມັນຢູ່ໃນປ່າ ເຂົາເຈົ້າຖິ້ມໜ້າຈະລະດັບປີໜຶ່ງ ຫຼື 2 ປີຕິບໍ. ບາງຕົ້ນມັນກໍຕາຍໄປແລ້ວພີ່ນ້ອງ. ເຮົາກໍໄປເລາະຊອກຂຸດເອົາແບບນີ້. ບໍ່ໄດ້ແມ່ນວ່າເຮົາລັກອັນນີ້ ໄປເລາະຊອກຕົ້ນເຂົາຖິ້ມ. ປາໂທ້ ໜ່ວຍບັກໃຫຍ່ພຸ້ນນະ ມັນຕົ້ນຝາແຝດພຸ້ນນະ ສາມຄົນອີກຫັ້ນນະ. ປູ້ ເປັນດຽວ ໂທ້ ພໍແລ້ວ ຫາງອ້ອຍໜຶ່ງ. ພໍແລ້ວອັນໜຶ່ງນີ້ນະ ສ່ຳນີ້. ອັນນີ້ມັນຕາຍແລ້ວ ອັນນີ້. ເດ້ໆໆ ຕົວໜຶ່ງນະ ກ້ອນຫີນຫວາ? ຮະ? ຕົວນັ້ນແຫຼະ. ອ້າວ ແມ່ນແລ້ວໄດ໋ນີ້. ຍັງວ່າຕົວນັ້ນແຫຼະ ຕົວເອງວ່າຄິດວ່າເປັນກ້ອນຫີນເນາະ. ໜ່ວຍນ້ອຍບໍ່ຈັກ. ເອີ ລອງຂຸດເບິ່ງ. ໄປໃສ່ກັນ. ໜ່ວຍສັ້ນ ໜ່ວຍສັ້ນກໍຖິ້ມມັນລົງ. ຕົວເຊືອກ ໂອ້ຍ ຕົວທຳມະດາ. ແຕກໝົດ. ເອົາ ພີ່ນ້ອງ ຫຼັງຈາກທີ່ວ່າຂຸດມັນແລ້ວ ແລ້ວກະຊິເຂົ້າໄປເບິ່ງຮັງອ້ອຍແລ້ວບັດນີ້. ອ້າຍ ມັນຄືວ່າຂຶ້ນຍາກເວີຍ. ເອົາ ລອງມາລຸ້ນເບິ່ງນຳກັນພີ່ນ້ອງເອີຍ ວ່າຊິມີໂຕກິນບໍ່ ຫຼືວ່າບໍ່ມີ. ໂອ້ຍ ລອງມາລຸ້ນເບິ່ງນຳກັນພີ່ນ້ອງເອີຍ ຊິຮອດແລ້ວນີ້ ຕົວເຮົາເຮັດສຸດແລ້ວ ຊິໄດ້ທິດປາຍ. ເອົາ ໂອ້ ຄືຊິຍັງບັກຈານ. ໂອ້ ກິນຢູ່ໄດ໋ຫັ້ນນະ. ກິນຢູ່ ແຕ່ບໍ່ຮູ້ວ່າແມ່ນໂຕຫຍັງ. ກິນໂຕນີ້. ໂອ້ຍ ລອງໄປເບິ່ງເດີ. ປະໂທ້ ລອງເຂົ້າໄປເບິ່ງດີໆກ່ອນ. ອໍ ໂຕເຈົ້າປະຢູ່ພື້ນ ຈົນວ່າມັນແລ່ນບໍ່ໄດ້ເບິດ ນັ້ນນີ້ ຍັງຢູ່. ຈັບເອົາເບິ່ງ. ອັນນີ້ ມັນກິນອັນນີ້ ມັນນີ້ກະ ເບິ່ງ ຮອຍແຂ້ວເຍີໄດ້ຫັ້ນນະ. ກໍຮອກທີ່ມັນເຈາະເບິ່ງ. ໂຕປະຢູ່ລຸ່ມນີ້ກະ ນີ້ ມັນກິນຢູ່ ມັນແຂງແລ້ວນີ້ ມັນກິນບໍ່ເບິດອັນນີ້ນີ້ ນີ້ພີ່ນ້ອງ. ໂອ້ ນີ້ກໍຮອຍແຂ້ວບັກເຍີກໍເຈົ້າ ກະໄນຕິ. ເຈາະເຂົ້າໄປໃນນີ້. ເອົາ ມື້ນີ້ຄືບໍ່ກິນອີກ? ເອົາ ອັນນັ້ນມັນກໍກິນແຕ່ມື້ວານນີ້ ນີ້ ນີ້ ເອົາ ພີ່ນ້ອງ ກິນຢູ່ ແຕ່ວ່າມັນເຮົານີ້ມັນອັນນັ້ນນະ ເບິ່ງກ່ອນ ມັນຈະໃຫ້ມັນກິນແນວໃດ ອັນນີ້ມັນເນົ່າແລ້ວ ໂອ້ ນີ້. ປາແມ່ ປາແມ່ ຮະ? ດຽວ ຕົວມັນຕື່ມ. ເອົາຕົວໃໝ່ມາຕື່ມເນາະ. ເອີ ຕົວນີ້ຄືປາລຸ້ມ ເບິ່ງພື້ນກ້ຽງບໍ່? ກ້ຽງແທ້ ແປດເຕີດ ນີ້. ເບິ່ງຂີ້ມັນ. ໂອ້ຍ ໂອ້ຍ ໂຫ ແຫ້ງແລ້ວມັນຕື່ນ. ອ້າວ ຮອຍແຂ້ວເຍີເດ້ນີ້ ມັນບໍ່ແມ່ນໜູນ້ອຍທຳມະດາເດ້ນີ້. ບາດ ບາດບໍ່ຫຼາຍ ກໍຮອກມັນຊິເຂົ້າ ບໍ່ ກໍຮອກກັບກະໄນນີ້ ສອງຢ່າງນີ້ແຫຼະ. ນີ້ ໂຕເທິງນີ້ນະ ມັນ ເບິ່ງ ຈະເອົາມັນໃສ່ຕື່ມ ຈະເອົາໂຕນັ້ນ. ເອົາ ພີ່ນ້ອງ ບັດນີ້ເຮົາກໍຊິທຽນເອົາໂຕໃໝ່ ແລ້ວກໍຊິນັ່ງພົກເບິ່ງ ມາລຸ້ນເບິ່ງນຳກັນເນາະພີ່ນ້ອງ ວ່າແມ່ນກະຮອກ ຫຼືວ່າແມ່ນໜູ ເຮົາກໍບໍ່ແນ່ນອນນະ. ຫຼັງຈາກທີ່ເຮົາທຽນແລ້ວ ເຮົາກໍຊິຊອກບ່ອນນັ່ງກ່ອນ. ເອົາ ຈັກໜ້ອຍຊິເຮັດອາຫານຢູ່ຫັ້ນ. ມາສັງເກດເບິ່ງອີກພີ່ນ້ອງເອີຍ. ໂອ້ ມັນກະ ຄັນແມ່ນແນວໝົດ ມັນໝົດແລ້ວພີ່ນ້ອງນີ້ ໂຕນີ້ມັນໝົດແລ້ວ ມັນເຈາະກິນນະ. ເອົາ ພີ່ນ້ອງ ຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າຊິແມ່ນກະຮອກ ຫຼືວ່າແມ່ນໂຕໜູບໍ່ກິນ. ມາຕິດຕາມເບິ່ງນຳກັນ. ເອົາ ຕອນນີ້ເຮົາກໍຈະມາເຊັກປືນເບິ່ງກ່ອນ ແລ້ວກໍຈະມາເບຍເບິ່ງພີ່ນ້ອງ. ຕົວນີ້ກໍຊິໄປເຊັກອັນເປົ້າບ່ອນເຮົາເບຍພີ່ນ້ອງ. ກໍຖືວ່າໂອເຄຢູ່ເດ້ພີ່ນ້ອງ. ແລ້ວ ຍະນີ້ແຫຼະ ໄລຍະ 10 15 ແມັດ. ໄດ້ເບຍໄດ້ເທສເບິ່ງຄັກແນ່ ກະໂອເຄຢູ່ພີ່ນ້ອງ. ກະຮອກໄຕ່ມາທາງນັ້ນກະຊິບໍ່ເຫຼືອແຫຼະ ໄລຍະສ່ຳນີ້. ເອົາ ກະຕິດຕາມລຸ້ນເບິ່ງນຳກັນພີ່ນ້ອງ. ອັນສິ່ງທີ່ມັນກິນຫັ້ນແມ່ນກະຮອກບໍ່ເນາະ? ຖ້າວ່າເຄີຍໄປເຮັດມາກໍຄືວ່າຊິແມ່ນກະຮອກມາແລ້ວ. ເອົາ ຕິດຕາມເບິ່ງນຳກັນຕໍ່ໄປພີ່ນ້ອງ. ແຕ່ວ່າເຮົາຊິຕັ້ງກ້ອງປະຢູ່ນີ້ນີ້ແຫຼະ ເບິ່ງໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນ. ກະຮອກເຂົ້າກໍໃຫ້ພີ່ນ້ອງໄດ້ເຫັນ. ເອົາ ຕິດຕາມເບິ່ງນຳກັນພີ່ນ້ອງ. ມັນກໍເລີ່ມຊິຮອດໂມງມັນມາແລ້ວໄດ໋ເນາະ. ນີ້ກໍໄລຍະ 4 ໂມງແລ້ວເດ້ນີ້. ເອົາ ຕິດຕາມເບິ່ງນຳກັນ. ຖືວ່າບໍ່ໄດ້ພີ່ນ້ອງເອີຍ ຖືວ່າຖ້າຈົນຄ່ຳ ກໍບໍ່ເຫັນມີໂຕອີ່ຫຍັງມາກໍໄດ້ ຖືວ່າໄດ້ເມືອເປົ່າແລ້ວພີ່ນ້ອງເອີຍ ມື້ນີ້. ເອົາ ແລ້ວກໍຊິຈົບຄລິບສ່ຳນີ້ພີ່ນ້ອງ ຈະໄດ້ປິດຄລິບ ກໍຊິໄດ້ອອກເມືອ ມັນກໍມືດຄ່ຳແລ້ວ ກະຮອກກໍບໍ່ມາ. ມື້ໜ້າຊິມາເບິ່ງໃໝ່ ບາງທີກໍເປັນນຳມືເຮົາມາ ມັນບໍ່ໝານພີ່ນ້ອງເອີຍ.